ສະບາຍດີທຸກຄົນ, ມື້ນີ້ອິນຊິເກັບພາບບັນຍາກາດໃກ້ໆກັບບ່ອນອິນເຮັດວຽກໃຫ້ເບິ່ງ. ແຖວນັ້ນກໍມີເປັນປ່າເປັນຫຍັງພີ່ນ້ອງ, ເປັນປ່າອ້ອມຮອບ. ອັນນີ້ບັນຍາກາດຍາມເວັນພີ່ນ້ອງ, ກໍຊິປະມານນີ້ແຫຼະ. ສຽງນົກຮ້ອງຈອດແຈດຈອດແຈດ. ລົດຈັກເພິ່ນມາແຕ່ເວະ, ເພິ່ນເມື່ອ ອັນແບບວ່າພັກທ່ຽງແລ້ວເພິ່ນອອກກິນເຂົ້ານອກປະມານນີ້ຫັ້ນນະ, ແລ້ວເພິ່ນກໍມາຊິຮອດໂມງເຂົ້າເວະເດ້. ບັນຍາກາດກໍມີແຕ່ປ່າພີ່ນ້ອງ, ລຽບໆກໍມີແຕ່ປ່າ. ບັນຍາກາດລຽບໆກໍປະມານນີ້ ມີແຕ່ປ່າ. ມັນເປັນແບບວ່າບ່ອນ ແຕ່ກໍໂຮງງານຫາຕິດໆກັນຢູ່ໄດ໋ພີ່ນ້ອງ, ແຕ່ວ່າໂຮງງານບ່ອນອິນເຮັດນະ ມັນເປັນໂຮງງານບ່ອນສຸດໝົດເລີຍ, ແຕ່ກໍເພິ່ນຍັງຊິມາເຮັດຕໍ່ອີກຢູ່, ມັນມີຫຼາຍບໍລິສັດຢູ່, ເພິ່ນກຳລັງຊິເຮັດຕໍ່ ເພິ່ນກໍ ສຽງນົກກໍຈູດຈີດຈູດຈີດ. ແດດໆ ພີ່ນ້ອງ, ກາງເວັນ ບັນຍາກາດກາງເວັນເດ້ຕອນນີ້ຮະ. ທາງພຸ້ນກະເປັນທາງລັດເມືອເຮືອນເຂົາແດ່ພີ່ນ້ອງ, ເພິ່ນລັດເມືອທາງປ່າປະມານນີ້ຫັ້ນນະ. ເບິ່ງແດດນະພີ່ນ້ອງ, ແດດແຈ້ງເລີຍ. ອິນຖ່າຍນີ້ຕອນທ່ຽງໆເລີຍ, ຕອນ 12 ໂມງ ຊິເຂົ້າບ່າຍໂມງແລ້ວນະ, ແດດແຈ້ງ. ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ທາງພຸ້ນກໍມີປ່າກ້ວຍ ປ່າອີ່ຫຍັງພີ່ນ້ອງ, ໄປທາງພຸ້ນກໍມີເຮືອນຄົນນະ, ມີປ່າກ້ວຍ ປ່າພ້າວ. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເດີພີ່ນ້ອງເດີ, ອິນຊິເຂົ້າເຮັດວຽກລະ.